ມັນກາຍຫຼືຈະບໍ່ ຢາກພໍດີ ເຈາະຕະກີ້ເລີຍ ແກກູຕະກີ້ເລີຍ ເຈາະຕະກີ້. ໜຶ່ງ ສອງ ເຂົ້າກັບເຈົ້າທຳໄມເນາະ ເອົາໄວ້ ໄວ້ ໄວ້ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ເຮືອນນ້ອງນ້ຳເພິ່ນເນາະ ມື້ນີ້ກະເປັນມື້ງາມຍາມດີພີ່ນ້ອງເອີຍ ຍົກບ້ານໃໝ່ຂອງນ້ອງນ້ຳເພິ່ນເນາະ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ທາງໃກ້ທາງໄກເນາະ ບໍ່ວ່າເປັນພໍ່ແມ່ພີ່ນ້ອງທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວຈອນ Channel ພໍ່ແມ່ພີ່ນ້ອງເອີຍ. ວັນນີ້ກໍເປັນມື້ຍົກບ້ານນ້ອງນ້ຳເພິ່ນພີ່ນ້ອງເອີຍ ມື້ນີ້ເນາະ. ຈ້ະ ນ້ຳເພິ່ນໄດ້ຍົກເສົາຂຶ້ນແລ້ວພີ່ນ້ອງເອີຍ. ຖືກ້ອງໃຫ້ ຖືກ້ອງໃຫ້ບ່າວລາວໃຫ້ ໂດຍ. ຄົນເລີຍເນາະ ຄືຊິຫຼາຍຄົນເນາະ. ຄົນກະຫຼາຍພໍສົມຄວນພີ່ນ້ອງເອີຍ ປະມານ 30 ໄດ້ບໍ່? ແມ່ນ ໂອ້ ພໍຈັນນຳ. ຝັ່ງນີ້ ຝັ່ງນີ້ ກຳລັງຕອກໄມ້ຈ້າຍພີ່ນ້ອງເອີຍ. ແມ່ນ ຕອກໄມ້ຈ້າຍຄ້ຳມາດຶງໄວ້ເນາະ ເຂົາໄດ້ຊ່ອຍແຮງ. ມີເມຍດຽວບໍ່? ໂອ້ ມີເມຍດຽວ ມີເມຍຢູ່ນຳກັນ. ໄປ ໄປ ໄປ. ແຫຼະ ທາງນີ້ເດີ. ຄ້ອນມີອັນດຽວບໍ່? ນອນຕອກງ່າຍຢູ່ ຕອກໄມ້ໄຈ້ໃສ່ໄວ້ດຶງໄວ້ຄ້ຳ ພີ່ນ້ອງເອີຍ. ບໍ່ ຕະປູມັນອ່ອນເດ້ ຕະປູແບບວ່າບໍ່ຄຸນນະພາບເດ້ ຕະປູນະ. ເອົາບາດ ຮຽບຮ້ອຍແລ້ວບໍ່? ເອົາສອງຈອກຈົນຄັກແລ້ວຕະປູ ເອົາສອງຈອກ ໄປ. ພີ່ນ້ອງ ບັດນີ້ຊິຍໍຂຶ້ນເນາະ ບັດນີ້. ເອົາ ໜຶ່ງ ສອງ ຈອນກໍບໍ່ໄດ້ຍົກນຳເພິ່ນເນາະ ມື້ນີ້ເປັນມືກ້ອງທາງເຂົາລາວເພິ່ນນີ້ ພີ່ນ້ອງເອີຍ ເລີຍບໍ່ໄດ້ຍົກຍໍນຳເພິ່ນເນາະ ເປັນກຳລັງໃຈໃຫ້ເພິ່ນ. ຈຶ່ງຍໍຂຶ້ນມານີ້ ນະ ເປັນລະໄມ້ໃຈເຈົ້າ. ເສົາກໍສູງຢູ່ເດ້ນີ້ ເສົາຈັກແມັດນີ້? 4 ແມັດປາຍ. ດຽວເອົາຂຶ້ນຕີນເສົາ ພີ່ນ້ອງ ນີ້ຊິສູງກວ່ານີ້ເນາະ ນີ້ສູງຂຶ້ນ. ຂຶ້ນຕີນເສົາ ພີ່ນ້ອງ ບັດນີ້. ເອົາ ທາງນັ້ນຂຶ້ນ ທາງນີ້ບໍ່ຂຶ້ນ. ຕອນນີ້ກໍຍົກຂຶ້ນຕີນເສົາແລ້ວ ພີ່ນ້ອງເອີຍ ມີແຕ່ຫາເຕະຕີນເສົາເນາະ ໃຫ້ມັນເຂົ້າກັນ. ໄດ້ຢູ່ເນາະ. ໂອ້ ເຈາະຕະກີ້ເລີຍ ຂູດຕະກີ້ເລີຍ ເຈາະແຕ່ເຕັກເລີຍ. ພີ່ນ້ອງ ເປັນຜູ້ທີສອງເນາະ. ອອກໄມ້ຈ້າຍໃສ່ອີກພີ່ນ້ອງເອີຍ ຍົກຄູ່ທີສອງຂຶ້ນເນາະ. ເອົາ ຮຽບຮ້ອຍບັດນີ້ເນາະ. ໂອ້ ລາວໃສ່ເງິນໄດ້ ປ່ອຍເງິນໃສ່ຕາມຂຸມບໍ່? ມາ ມາ ເອົາ ພີ່ນ້ອງ ຍົກຄູ່ທີສອງບັດນີ້. ໂອ້ ຮອບນີ້ຍົກຂຶ້ນພ້ອມກັນເລີຍພີ່ນ້ອງເອີຍ. ກໍຄ່ອນຂ້າງຊິໜັກຢູ່ພີ່ນ້ອງເອີຍເນາະ ຄັນວ່າມາໜ້ອຍຄົນນີ້ໂຍ ງານເຂົ້າເດ້ ເພາະວ່າມັນຍາວເດ້ ຕ້ອງໃຊ້ແຮງຄົນຫຼາຍ. ຕົວນີ້ຍັງບໍ່ຢາກໄຫວ. ແມ່ນ ຕົວນີ້ຍັງບໍ່ຢາກໄຫວ 30 ຄົນນີ້ 30 ເທົ່າໃດກໍວ່າຈະ 40 40 ບໍ່? ບໍ່ໄດ້ລວມແມ່ຄົວ ແມ່ນ 40 ບໍ່ໄດ້ລວມຜູ້ເຖົ້າ ອັນນັ້ນຄັບ ບໍ່ໄດ້ລວມຜູ້ເຖົ້າໃຫຍ່ເພິ່ນ ຜູ້ເຖົ້າອັນເພິ່ນນັ່ງຢູ່ຫັ້ນເນາະ ເປັນປະຈຳຢູ່ໃນບ້ານ ບໍ່ໄດ້ນັບຫັ້ນນະ. ເວລາຍົກມັນຄືແບບມັນຍາວແຮງນະ. ໄດ້ແມ່ພໍດີ ເນາະ. ໂອ້ ຍົກຂຶ້ນງາມເດ້ ງາມເດ້ເນາະ. ຕ້ອງພໍສູງເດ້ເດ້ ສູງແບບໆ ພີ່ນ້ອງເນາະ. ໂອ້ ມາ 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 ປ່ຽນບ່າວຈອນກ່ອນບາດນີ້ ເອົາ ເນາະ ໃຫ້ບ່າວຈອນເພິ່ນລຸຍກ່ອນ ເອົາ ເລັກນ້ອຍມາ. ໂດຍ ເອົາ ໄປຍົກອັນຕົ້ນສຸດທ້າຍ. ເອົາ ຕົ້ນສຸດທ້າຍ ໂອເຄ ຊ່ອຍກັນຄົນລະໄມ້ລະມືເນາະ. ເອົາເຕະໝໍ້ຕົ້ມໄກ່ຫວາ? ແມ່ນ ໄດ້ຄັກງາມແລ້ວຫວີ ແມ່ນຫວີ ອັນນັ້ນ ເຈາະໃສ່ຕາມຫຼັງເນາະ ບໍ່ລະບໍ່ລອງມັນ ໃສ່ຕາມຫຼັງເນາະ. ເຈາະກ່ອນ ເຈາະຮູມັນກ່ອນ ເຈາະກ່ອນເດ້ມັນ ເພາະວ່າເອົາຂຶ້ນມັນຢ້ານມັນຫຼຸດນະ ຕ້ອງໃສ່ອັນນັອດກ່ອນ. ເຈາະນັອດຕ້ອງກິນເຕະ ເຈາະຫົວຕະໄນ ຕະກີ້ມັນເຕະຫົວກຣໍ. ອໍ ໂຕນີ້ເພິ່ນຍັງບໍ່ທັນ ແມ່ນໆ ເພາະວ່າມັນທັບຢູ່ພື້ນເດ້. ອໍ ເພິ່ນຍັງບໍ່ທັນໃສ່ນັອດພີ່ນ້ອງເອີຍ ບໍ່ທັນໃສ່ບູລອງເນາະ ເຈາະໃສ່ ເບຣກໃສ່ອັນນັ້ນກ່ອນ ນັອດກ່ອນໜ້ອຍໜຶ່ງ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ດຽວພັກຜ່ອນກ່ອນ ເຈາະນັອດໃສ່ກ່ອນພີ່ນ້ອງເອີຍ ນັອດບູລອງຍັງບໍ່ທັນເຈາະໃສ່ເນາະ ເພາະວ່າໂຕນີ້ມັນຢູ່ພື້ນໝູ່ ກໍເລີຍບໍ່ໄດ້ເຈາະໃສ່. ຄືສອງຄູ່ນະ ເພິ່ນເອົາຂຶ້ນໄປແລ້ວເຈາະບູລອງໃສ່ແລ້ວແຫຼະເນາະ. ອັນນີ້ໝໍ້ຕົ້ມຫຍັງນີ້? ຕົ້ມໝູ. ອໍ ຈ້ຳເດ້ ຢູ່ພີ້ເພິ່ນຮີດ ເພິ່ນຮີດຈ້ຳ ຈ້ຳ ຈ້ຳ ຕາເຊົ້າ ເປັນໂຕເລີຍຈ້ຳ ຮີດປົກຄອງເພິ່ນນີ້ແຫຼະ. ຕົ້ມ ມື້ນີ້ໜາວແຮງເລີຍເນາະ. ແຕ່ມື້ນີ້ບໍ່ແດດບໍ່ຮ້ອນພີ່ນ້ອງເອີຍ ມື້ນີ້ເນາະ ອາກາດເຢັນເນາະ. ເອົາ ແປັບດຽວ ແມ່ນ ມີເຄື່ອງມືຄົບກໍບໍ່ຍາກພີ່ນ້ອງ. ເຮັດຫຍັງຄືກັນ. ເຈາະແລ້ວເອົາບູລອງໃສ່ພີ່ນ້ອງ ບູລອງຫັນນັອດໃສ່ເນາະບັດນີ້ ຈະໄດ້ແໜ້ນໄດ້ແຂງແຮງພີ່ນ້ອງ. ຄັກອີ່ຫຼີພີ່ນ້ອງເອີຍ ສະຫວັນເພິ່ນ ຈັບບໍ່ໄດ້ ຂ້ອຍມາເບິ່ງເຫັນ ໂອ້ຍ ບໍ່ໄດ້ແຫຼະ ໝູນນຳ. ເອົາ ພີ່ນ້ອງເອີຍ ອັນນີ້ກໍຊິຍົກ ເອົາ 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 ມັນຍັງບໍ່ທັນຫັນນັອດບໍ່? ອໍ ໂຕນັ້ນ ນັອດບໍ່ພໍບໍ່? ອັນນັ້ນໄດ ຄືວ່າຊື້ມາຄົບແລ້ວນະ. ມັນມີຢູ່ ເມື່ອກີ້ນີ້ເພິ່ນຍັງບໍ່ໄດ້ໃສ່. ອໍ ລອງຫັນກ່ອນ ຍັງບໍ່ໄດ້. ຫັນເອົາແໜ້ນໄວ້ນີ້ ນີ້ຕ້ອງຕາຍ ນີ້ແພງເດ້. ມັນເປັນໄມ້ໂຕທີ່ຈຸດຕໍ່ພໍດີ. ຈຸດຕໍ່ພໍດີ ເຮົາຕ້ອງໃຊ້ຄົນຢູ່ໝ່ອງນີ້ຫຼາຍແນ່. ແມ່ນ ຕໍ່ມັນນີ້. ສັງເກດເບິ່ງເນາະ ຢູ່ເສົາທາງນັ້ນ ໂອ້ ມານຄົນເສົາທາງນັ້ນ ເຕັມຕະຫຼອດເສົາທາງນັ້ນ ທັງໄວລຸ້ນເພິ່ນ. ທາງນີ້ ທາງນີ້ນ້ອຍ. ແມ່ນຈັກຢ້ານຫຍັງຈະເບິ່ງນີ້ ຢ້ານກ້ອງເນາະ. ກ້ອນໂຕ້ນຢູ່ທາງນັ້ນເນາະ. ເຈົ້າບໍ່ຢາກເຂົ້າກ້ອງໄປຕ່າງປະເທດ. ໂອ້ຍ ຕຸ່ມຕ່ຳເດ້ພີ່ນ້ອງເອີຍເນາະ. ຕອກໄມ້ຕອກຕອກລອງເບິ່ງ. ຍົກເສົາຂຶ້ນແລ້ວ ໂອ້ ງາມຄັກເລີຍ. ເສົາເພິ່ນກໍຊື່ງາມຄັກເດ້. ມັນຂຶ້ນບໍ່? ເອົາ ເອົາ ໄມ້ຈ້າຍ. ມາໄວລຸ້ນຫຼາຍຝັ່ງນະ. ໝົດເລີຍເດ້ນີ້ ໝົດບ້ານເລີຍເດ້ນີ້. ໄດ້ນະ. ມັນໜ້າດິນຕ່ຳເດ້ຫວາ ໜ້າດິນຕ່ຳ. ເປີດອົດ ອົດເອັດ ອົດເອັດ. ອໍ ເຖິງເນາະ ເຮືອນລາວເນາະ ຄັກດີ. ເອົ້າ ພີ່ນ້ອງເອີຍ ອັນນີ້ກໍຍົກຂຶ້ນແລ້ວ ຮຽບຮ້ອຍ ພີ່ນ້ອງເອີຍ ພໍແຕ່ຕອກຄືຕອກຄ້າງໃສ່ບັດນີ້. ເອົ້າ ຊົມເຊີຍແດ່ ຕົບມື ຕົບມື. ໄດ້ເດີເນາະ ຢ່າເຂົ້າເມືອເດີເນາະ ກິນເຂົ້າກິນນ້ຳກັນໄດ້. ໂອ້ ຕ້ອງໃສ່ມາຊອງໃຫ້ອີກບໍ່? ໄດ້ຄົບໝົດແລ້ວເວົ້າ. ຈ້າງມາເຮັດເຮືອນໃຫ້ດີເນາະ. ເຈົ້າຊ່າງເຮັດ ເພິ່ນວ່າເພິ່ນຊິເອົາຊ່ອຍຕົວນີ້ນຳວ່າຊັ້ນ. ຊິຊ່ອຍໃສ່ ຂໍ້ສອງກ່ອນເນາະ. ຢ້ານຊ່າງຍອມບໍ່ແພ້ເນາະ. ຊ່າງຍອມບໍ່ແພ້ ໃສ່ຂໍ້ສອງ ໃສ່ ໄດ້ແລ້ວ. ຕອກຕະປູຈິກໃສ່ອີກພີ່ນ້ອງ ຢ້ານມັນບໍ່ແໜ້ນ. ເອົ້າ ໂອເຄ ພໍ່ແມ່ພີ່ນ້ອງ ສຳລັບມື້ນີ້ກໍເນາະ ເຮືອນນ້ອງນ້ຳເພິ່ນກໍໄດ້ຍົກເສົາຂຶ້ນຕັ້ງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ມີແຕ່ຊ່າງເພິ່ນກໍຊິໃສ່ຂໍ້ສອງເນາະ ໃສ່ຂໍ້ສອງແລ້ວກໍທາງຄົນທີ່ມາຍົກຍໍໃນງານເລີຍພີ່ນ້ອງເອີຍ ຊິພາກັນກິນເຂົ້າກິນນ້ຳເນາະ ກໍຊິພາກັນເມືອພີ່ນ້ອງເອີຍ. ບັດນີ້ກໍຊິເປັນໜ້າທີ່ຂອງທາງທີມງານຊ່າງເພິ່ນເນາະ ບັດນີ້ເຮືອນນ້ອງນ້ຳກໍຍົກຂຶ້ນຕັ້ງແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ລໍແຕ່ທາງຊ່າງເພິ່ນພີ່ນ້ອງເອີຍ ທາງຊ່າງເພິ່ນກໍຊິດຳເນີນການຕໍ່ເນາະ. ເພິ່ນກໍຊິພາກັນເຮັດຕໍ່ພີ່ນ້ອງເອີຍ ບັດນີ້ເນາະ. ຖ້າລຸ້ນຖ້າຊົມກັນໄປຄລິບຕໍ່ໄປພີ່ນ້ອງເອີຍ ວ່າຊິເປັນແບບໃດເຮືອນນ້ອງນ້ຳເພິ່ນເນາະ. ເອົ້າ ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍບໍ່ຈອຍກໍຊິຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ. ກໍຝາກກົດໄລ ກົດແຊ ກົດຕິດຕາມ ຈະເປັນກຳລັງໃຈໃຫ້ບ່າວຈອຍເນາະ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີພີ່ນ້ອງ.